ສະບາຍດີທີ່ວຽງຈັນເນາະ ພໍ່ແມ່ພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງໄປເລາະເບິ່ງຕາມສາຍທາງໂພນຕ້ອງເນາະ ທີ່ຈະໄປສູ່ດົງໂດກ. ມື້ນີ້ກໍເປັນມື້ອັງຄານເນາະ ວັນທີ 6 ເດືອນ 5 ປີ 2025 ເວລາ 7 ໂມງ 26 ນາທີ. ຖືວ່າເປັນໂມງທີ່ຄົນກຳລັງເລີ່ມໄປລາໄປການເນາະ. ຊ່ວງນີ້ຖ່າຍຄລິບກໍຊິເມື່ອຍໆ ແດ່ພີ່ນ້ອງເນາະ, ມື້ເຊົ້າເຮັດວຽກ ມື້ສວຍເຮັດວຽກ ມື້ແລງເມື່ອຍເນາະ, ບາງເທື່ອກໍຖ່າຍຄລິບກໍຖ່າຍແບບມະຍຸມະຍະໄປຄືເຫັນແລ້ວເນາະ. ໄປ ດຽວຄລິບນີ້ບ່າວຄຳຈະພາເລາະສຳຫຼວດເຊີເວເນາະ ຕາມສາຍທາງໂພນຕ້ອງໄປດົງໂດກນຳກັນ ໄປເບິ່ງວ່າໃນຊ່ວງກາງປີ 2025 ນີ້ ເສັ້ນທາງນີ້ເປັນຈັ່ງໃດແລ້ວເນາະ, ມີຄົນທ່ຽວຫຼາຍບໍ່? ມື້ນີ້ກໍເປັນມື້ເຮັດວຽກປົກກະຕິເລີຍເນາະ, ເວລາ 7 ໂມງເຄິ່ງ ຄົນໃຊ້ລົດໃຊ້ຖະໜົນເປັນຈັ່ງໃດ ເບິ່ງນຳກັນນີ້ແຫຼະ. ກ້ຳຂົວນີ້ເພິ່ນຮ້ອງວ່າ ປຕທ ໂພນຕ້ອງເດີພີ່ນ້ອງເດີເນາະ, ກ້ຳຂົວນີ້ ປຕທ ໂພນຕ້ອງ. ກ້ຳຊ້າຍແມ່ນຮ້ານຊີ້ນດາດປະຈຳເນາະ, ຊ້າຍທາງໜ້າພຸ້ນເດ້ ຍັງບໍ່ຮອດເທື່ອເນາະ. ຊ້າຍອັນນີ້ແຫຼະແມ່ນຂາຍເບ້ຍໄມ້ນີ້, ຢາກໄດ້ເບ້ຍໄມ້ ຢາກປູກຕົ້ນໄມ້ປະດັບສວນນີ້ມາໄດ້ເນາະ ເຂດນີ້ ໜ້າ ປຕທ ໂພນຕ້ອງມີຂາຍ. ຖ່າຍມາຝາກພໍ່ແມ່ພີ່ນ້ອງທຸກຄົນເດີເນາະ, ຢູ່ທາງໃນປະເທດຕ່າງປະເທດເນາະ, ຢູ່ທາງອາເມລິກາ ທາງການາດາ ທາງຝຣັ່ງ ທາງອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ທີ່ຄົນລາວອາໄສຢູ່. ຖ່າຍມາສູ່ກັນເບິ່ງເນາະ. ອັນນີ້ແມ່ນເຮດອອບຟິດຂອງ DHL ນະພີ່ນ້ອງເນາະ, ກ້ຳຂວາມືນີ້ ບໍລິສັດຂົນສົ່ງລະດັບໂລກເນາະ ທີ່ມາເຮັດທຸລະກິດຢູ່ລາວເນາະ. DHL ກໍມີຫຼາຍສາຂາພີ່ນ້ອງ, ເກືອບທຸກແຂວງຫັ້ນແຫຼະເນາະ. ຊາບ່າວຄຳໄປເລາະແຕ່ລະແຂວງມານະ ຈະມີຫ້ອງການອອບຟິດນ້ອຍເນາະ ເປັນສາຂາ ສາຂາ. ຖ້າຕົວໃດບໍ່ມີ ເພິ່ນກໍຊິຝາກຜ່ານໄປສະນີລາວຫຍັງຕໍ່ເນາະ, ເພາະເຮັດວຽກເປັນ joint development ເດ້ພີ່ນ້ອງ, ເຮັດວຽກຮ່ວມກັນ. ລົດຂາເຂົ້າເມືອງກໍຊິຫຼາຍຈັກໜ້ອຍໜຶ່ງເນາະ, ເນື່ອງຈາກວ່າເປັນເສັ້ນທາງຫຼັກນະພີ່ນ້ອງ. ເສັ້ນທາງເຂົ້າເມືອງຫຼັກໆ ກໍຊິແມ່ນເສັ້ນຫຼັກ 5 ຫັ້ນເນາະ, ເສັ້ນຫໍປະຊຸມຫັ້ນ ແລ້ວກໍເສັ້ນໂຕບ່າວຄຳມານີ້ແຫຼະເນາະ, ແລ້ວຕໍ່ໄປກໍເປັນເສັ້ນສີໄຄ ສີເກີດເນາະ, ອັນນັ້ນກໍແມ່ນເສັ້ນໜຶ່ງເນາະ ທີ່ແລ່ນເຂົ້າໃນເມືອງ. ແຕ່ຊາບ່າວຄຳຮູ້ມາແລ້ວແມ່ນເສັ້ນອັນດັບໜຶ່ງແລ້ວແມ່ນເສັ້ນ 13 ໃຕ້ດອນນູນ ມາປະຕູໄຊຫັ້ນເນາະ. ອັນນັ້ນມັນຈະຄົນລົດອາວຫຼາຍໜ້ອຍໜຶ່ງ, ຮອງລົງມາແລ້ວແມ່ນເສັ້ນນີ້ ເພາະວ່າບາງເທື່ອຄົນໄປເຮັດວຽກອັນນັ້ນນະພີ່ນ້ອງ, ຄົນເຮັດວຽກໃນເມືອງ ແຕ່ວ່າໄປຊື້ດິນຢູ່ນອກເມືອງວ່າຊັ້ນເນາະ, ຢູ່ເທດສະບານເມືອງຊີ້ນະ, ອ້ອມຮອບໜ້ອຍໜຶ່ງ. ຕື່ນເຊົ້າມາກໍຕ້ອງເຂົ້າມາວຽກມາງານເນາະ, ເນື່ອງຈາກວ່າລາຄາທີ່ດິນໃນຕົວເມືອງນີ້ແມ່ນແພງຫຼາຍ. ຜູ້ໃດຢາກຮູ້ລາຄາແລ້ວລອງເຊັກເບິ່ງເດີເນາະ, Land and House ຢູ່ວຽງຈັນລາຄາປະມານເທົ່າໃດ? ບາງຫຼັງກໍໄລ່ເປັນໂດລາກໍເປັນແສນໂດລາຂຶ້ນໄປເນາະ, ແສນໂດລາ 200,000 ໂດລາ, ບາງຫຼັງງາມໆນີ້ເປັນຫຼັກລ້ານໂດລາຂຶ້ນໄປ. ບໍ່ແມ່ນງ່າຍ ລາຄາດິນໃນວຽງຈັນເຮົານະ. ອັນນີ້ກ້ຳຊ້າຍນີ້ແມ່ນຮ້ານເຕົ້າຫູ້ຕົ້ນຕານເດີພີ່ນ້ອງ, ກ້ຳຂວານີ້ແມ່ນຊຸບເປີມາເກັດໂຊກທະວີເນາະ, ສາຂາຈອມມະນີເຊັນເຕີ. ເຂົ້າທາງໃນນີ້ເດ້ ໂຊກທະວີ ບ້ານໂພນສະຫວ່າງ ສູນອົບຮົມແພດ. ເຂດນີ້ເພິ່ນຈະຮູ້ກັນໃນນາມວ່າເຂດ 150 ຕຽງນະພີ່ນ້ອງ, ຫຼືວ່າໂຮງໝໍມິດຕະພາບລາວໂຊວຽດເນາະ. ກັບຊ້າຍມື ຈະເປັນຊ່ຽວຊານເລື່ອງຂອງກະດູກກະດ່ຽວນະພີ່ນ້ອງ. ອຸບັດຕິເຫດກ່ຽວກັບເລື່ອງຂອງກະດູກ ເລື່ອງຂອງຂາຫັກແຂນຫັກນີ້ ແມ່ນເພິ່ນຈະນຳສົ່ງມານີ້ໂລດເນາະ. ຄ່ອນຂ້າງເປັນມືອາຊີບທີ່ສຸດໃນລາວເຮົາແລ້ວເນາະ ສຳລັບໂຮງໝໍ 150 ຕຽງນີ້ເນາະ. ໂຮງໝໍມິດຕະພາບລາວໂຊວຽດ. ສັງເກດເນາະ ຕອນນີ້ເວລາ 7 ໂມງ 32 ນາທີ ລົດເຂົ້າເມືອງນີ້ຫຼາຍອີ່ຫຼີ ຄອຍຕໍ່ກົ້ນກັນເຂົ້າມາເລີຍພີ່ນ້ອງ. ກໍເປັນເສັ້ນທາງສອງເລນ ເສັ້ນທາງເບຕົງສອງເລນ. ໂອເຄຢູ່ເດ້ ທາງເສັ້ນນີ້ກໍປະມານ 10 ກວ່າປີແລ້ວເນາະ ກໍຍັງນຳໃຊ້ໄດ້ຮອດຄູ່ມື້ນີ້. ອາດຈະມີຮອຍແຕກຮອຍຫຍັງບາງສ່ວນ ແຕ່ກໍບໍ່ເຖິງຂັ້ນວ່າຂີ່ຍາກຂະໜາດນັ້ນນະພີ່ນ້ອງ. ຕາມທີ່ເຫັນນຳກັນນີ້ແຫຼະ ບາງຈຸດທີ່ວ່າລົດມັກຕິດກັນນີ້ ເພິ່ນກໍເອົາແນວມາຕັນໄວ້ເນາະ ບໍ່ໃຫ້ໂຄ້ງກັບ ເພາະວ່າມັນບາງເທື່ອ ບ່ອນໂຄ້ງຫັ້ນນະເນາະ ບ່ອນໂຄ້ງຫັ້ນລົດຕິດເນາະ ເຮັດໃຫ້ລົດຕິດ. ສະນັ້ນເລີຍໂຄ້ງເປັນບາງບ່ອນ ເພິ່ນຈະເປີດໃຫ້ເປັນບາງຈຸດເນາະ. ນີ້ຄືຈັ່ງຊີ້ນີ້ໂຄ້ງໄດ້ນີ້ ຄືຈຸດໃດທີ່ມັນຫຼໍ່ແຫຼມ ຈຸດໃດທີ່ນັ້ນເພິ່ນຕັນໄວ້. ກ້ຳຂວາກໍໂທລະພາບລາວເນາະ ເສົາສັນຍານສູງສຸດໃນວຽງຈັນລະພີ່ນ້ອງ. ບໍ່ກ້າເວົ້າວ່າສູງສຸດໃນລາວບໍ່ເນາະ ເພາະວ່າເຫັນຢູ່ເມືອງພະລານກໍສູງຄືກັນເນາະ ຢູ່ເມືອງພະລານນະ ພະລານແຂວງສະຫວັນນະເຂດ. ລ້ຽວຊ້າຍໄປທີ່ສີວິໄລຕໍ່. ຄລິບບຸນບັ້ງໄຟນີ້ ຮູ້ສຶກວ່າຕົວເອງຂີ່ລົດໄວນະມື້ນັ້ນ ກໍເລີຍ ໂອ້ ເອົາຄັນນີ້ມາຊະ. ຄັນນັ້ນມັນຂີ່ຊ້າບໍ່ໄດ້ພີ່ນ້ອງ ຄັນນັ້ນນະ ລົດມີຄາດເນາະ ແລ້ວກໍຊິເອົາມືຈັບໂທລະສັບນີ້ກໍບໍ່ໄດ້ ຕ້ອງໄດ້ໃສ່ເອິກຊີ້ນະ ເລີຍເລືອກທີ່ຈະເອົາລົດຊິວໆນີ້ມາ ຄ່ອຍຂີ່ຄ່ອຍຕູດເອົາ. ເນີ້ຍ ບັນຍາກາດບ້ານເຮົາ ຮ້ານນາງປັນນີ ຈຳໜ່າຍຜະລິດຕະພັນເບຍລາວ. ຊ່ວງນີ້ກໍມີຂ່າວເດ້ພີ່ນ້ອງ ບຶ້ມບັ້ມບຶ້ມບັ້ມຢູ່ແຂວງບໍ່ແກ້ວພຸ້ນແຫຼະເນາະ. ບໍ່ຮູ້ໃຜເປັນໃຜ ບໍ່ເຫັນເພິ່ນວ່າຈັ່ງໃດເທື່ອເນາະ. ເພິ່ນວ່າພູຜາໝົນມີສຽງປືນແຕກນະພີ່ນ້ອງ. ເອົາ ຖ້າຟັງຂ່າວຈາກທາງການຫຍັງເພິ່ນ ບໍ່ຂໍກ່າວເຖິງກໍແລ້ວກັນເນາະ ເນື່ອງຈາກວ່າຂໍ້ມູນມີໜ້ອຍຫຼາຍພີ່ນ້ອງ. ບໍ່ຮູ້ວ່າຜູ້ໃດຍິງຜູ້ໃດ ຫຼືວ່າເປັນຈັ່ງໃດຊີ້ເນາະ. ມາຕໍ່ວຽກເຮົານຳກັນ. ກ້ຳຂວານີ້ວັດບ້ານສີວິໄລເດີພີ່ນ້ອງເດີເນາະ. ເຂົ້າກ້ຳຂວາໄປນີ້ ຕະຫຼາດສີວິໄລ. ຕະຫຼາດສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ຂາຍເບິດມື້ພີ່ນ້ອງ ເລີ່ມ 9 ໂມງນີ້ມີເຄື່ອງຂາຍແລ້ວແຫຼະ. ເຊົ້າຫຼາຍກໍບໍ່ມີແລ້ວເນາະ ເພິ່ນເປີດອ່າວນັ້ນໜ້ອຍໜຶ່ງ ເນື່ອງຈາກໄປລົງຕະຫຼາດອື່ນ ແລ້ວກໍມາຂາຍຕະຫຼາດນີ້ຊີ້ນະເນາະ. ບໍ່ໄດ້ເປັນຕະຫຼາດໃຫຍ່ ເປັນຕະຫຼາດສາຂາຊື່ໆ. ລົດຂາອອກເມືອງກໍມີພໍປະມານໜຶ່ງພີ່ນ້ອງ ເນື່ອງຈາກວ່າ ຈັ່ງໃດວະ ຄົນໄປຮຽນຢູ່ ມຊ ດົງໂດກເນາະ. ຄົນໄປຮຽນຢູ່ ມຊ ດົງໂດກ ກໍຕ້ອງໄດ້ທ່ຽວທາງນີ້ເປັນຫຼັກເນາະ. ສະໄໝບ່າວຄຳຮຽນຢູ່ດົງໂດກກໍທ່ຽວທາງນີ້ໄດ້ເປັນຫຼັກເນາະ 4 ປີ ທ່ຽວໄປທ່ຽວມາແຕ່ລະມື້ນີ້ກໍບໍ່ແມ່ນງ່າຍເນາະ. ຖ້າຈະໄລ່ຊົ່ວໂມງບິນນີ້ກໍ ໂອ້ ໜັກເຕີບ ຫຼາຍເຕີບເດ້ເນາະ. ຈອດພັກແຂນໜ້ອຍໜຶ່ງກ່ອນ ຮູ້ສຶກວ່າເຈັບແຂນ. ນີ້ກໍຮ້ານໂນແບຣນເນາະ ສະຖານີກອກໆ ໂນແບຣນ ຮ້ານຂາຍເຄື່ອງ ແບຣນຂອງເກົາຫຼີນະພີ່ນ້ອງ. ກອກໆ ກໍເປັນເຄືອຂອງໂຄລາກຣຸບເນາະ. ກຳຊາຍບ້ານສາຍນ້ຳເງິນ ບ້ານຜູ້ໃດກໍແທັກເອົາກັນເດີ. ນ້ຳມັນມື້ນີ້ກາຊວນ 18,290 ກີບເນາະ, ແອັດຊັງ 22,680 ກີບ, ແອັດຊັງພິເສດ 27,310 ກີບ. ກໍຍັງບໍ່ໄປບໍ່ມາເດ້ພີ່ນ້ອງ, 1 ໂດລາ ບວກລົບປະມານຫັ້ນ. ເຂດນີ້ແມ່ນເຂດສີວິໄລນະພີ່ນ້ອງ, ເຂດບ້ານສີວິໄລ. ແຕ່ກີ້ກະຊິເປັນຈັ່ງໃດເນາະ, ເປັນບ້ານຄົນຮ້າງໆເນາະ ແຕ່ກີ້ນະ. ທາງເສັ້ນນີ້ເພິ່ນກໍຖົມຂຶ້ນນີ້ ທາງເສັ້ນນີ້ເນາະ ເສັ້ນສີວິໄລນີ້ ກຳຂວາກຳຊ້າຍ ແຕ່ກໍໄຟສີລະຍິບລະຍັບໜ້ອຍໜຶ່ງເນາະ ສະໄໝແຕ່ກີ້ ເຂດຄຳຫົງ ເຂດສີວິໄລ. ໂອເຄເລີຍເນາະ ບ້ານເຮືອນເຂດນີ້ກໍໄດ້ ເລີ່ມແໜ້ນໆກັນແລ້ວພີ່ນ້ອງເນາະ ເຂດນີ້. ລາຄາທີ່ດິນກໍບໍ່ແມ່ນງ່າຍເດ້ນີ້ເນາະ ແພງ ແພງເຕີບເນາະ. ແຕ່ສຳລັບຄົນມີເງິນກໍຊິວ່າບໍ່ແພງເນາະ, ສຳລັບຄົນບໍ່ມີກໍຊິວ່າແພງ. ກຳຂວານີ້ທາງໄປຮ້ານບັນເທີງ Face to Face ເນາະ ກຳຂວາ ໄປຊື່ກໍໄປໄດ້ຄືເກົ່າ. ດົງໂດກຄືເກົ່າເນາະ. ໂອ້ ໄຂ່ແຕະໜຶ່ງ 46,000 ແຕະໜຶ່ງ 2 ໂດລາພີ່ນ້ອງ 30 ໜ່ວຍ ໄຂ່ໄກ່ພັນເນາະ. ນີ້ເນາະ ສະພາບຕາມສາຍທາງນະ ຮ້ານຂອງຢູ່ຂອງກິນເນາະ ຍາມເຊົ້າ. ກຳຂວານີ້ກະສູນພັດທະນາສີມືແຮງງານເກົາຫຼີເນາະ ລາວເກົາຫຼີ. ຄົນທີ່ຈະໄປເຮັດວຽກເກົາຫຼີນີ້ຕ້ອງມາຜ່ານຢູ່ນີ້ພີ່ນ້ອງເນາະ, ຕ້ອງມາຮຽນພາສາ ຕ້ອງມາຜ່ານການເທສນັ້ນນີ້ຢູ່ນີ້ເນາະ ກ່ຽວກັບການໄປເຮັດວຽກຢູ່ເກົາຫຼີວ່າຊັ້ນຊະເນາະ, ຕ້ອງໄດ້ຜ່ານຈຸດນີ້ ຜ່ານກົມສີມືແຮງງານເນາະ, ຜ່ານໂຮງຮຽນພັດທະນາທັກສະສະກິວເນາະ ເພື່ອຈະເປັນແຮງງານທີ່ມີຄຸນນະພາບ ແລະ ໄດ້ສະແຕນດາດຂອງປະເທດນັ້ນໆ ທີ່ຈະມາຮັບເອົານະພີ່ນ້ອງ. ຄົນລາວໄປກໍມີປູກຜັກແດ່ເນາະ ປູກຜັກແດ່ ແລ້ວກະເພິ່ນຮ້ອງວ່າຈັ່ງໃດ ແຮງງານກໍ່ສ້າງແດ່ເນາະ, ແຮງງານໄອທີແດ່, ຕັດຫຍິບແດ່, ຫຼາຍສາຂາວິຊາເນາະ. ຊາບບ່າວຄຳຖາມໝູ່ເດ້ ເພາະວ່າໝູ່ເຮັດວຽກຢູ່ໃນຫັ້ນເນາະ, ເຂົາວ່າຢາກໄປບໍ່ບ່າວຄຳ ຊັ້ນເດ້ ໂອ້ ຢ້ານບໍ່ຜ່ານພີ່ນ້ອງເອີຍ ຈ່ອຍໂພດເນາະ. ໄປຮອດເຂົາຊິວ່າ ໂອ້ຍ ບໍ່ແມ່ນລະຕິນີ້ນະ ຄືວ່າມາຫຍັງ ຄືວ່ານັ່ງບານພະສັງກະຈາຍ ເພິ່ນວ່າອີກເນາະ. ກຳຂວາມືນີ້ແມ່ນສາງຫຼັກ 9 ເດີພີ່ນ້ອງເດີ ນະ ສາງຫຼັກ 9 ໂຮງງານມິດຕະພາບລາວຫວຽດນາມ. ບໍ່ຮູ້ວ່າໂຮງງານຫຍັງເນາະ, ໂຮງງານຜະລິດເຄື່ອງໃຊ້ທະຫານບໍ່ເນາະ, ຜະລິດເກີບ ຜະລິດເຄື່ອງນຸ່ງຫົ່ມບໍ່ ຫຼືຈັ່ງໃດ ສາງຫຼັກ 9. ຫຼັງຄາກໍຊິໝົນໆແດ່ຊ່ວງນີ້ ເນື່ອງຈາກວ່າຝົນບໍ່ຕົກ 4-5 ມື້ແລ້ວເນາະ ໝົນໆແດ່ຈັກໜ້ອຍໜຶ່ງ. ຕົ້ນດອກຈຳປາງາມຫຼາຍພີ່ນ້ອງເອີຍເນາະ ລຽນໃສ່ລາຍຢູ່ນີ້. ນຊາເວີຍຊ່ວງນີ້. ເປັນຈັ່ງໃດເນາະບ່າວຄຳນີ້? ແຂນຊາໆໜ້ອຍໜຶ່ງ. ເປັນຫຍັງຂັບລົດມືດຽວແລ້ວກຶ່ງບໍ່ເນາະ? ແຂນຈັງວ່າຊັ້ນຊະ. ມິນິບິກຊີ ເຮືອນພັກວັງທອງ. ເຂດນີ້ຫວ່າງປະມານ 10 ປີກ່ອນນີ້ກໍເປັນຮ້ານປີ້ງຫົວໝູນະພີ່ນ້ອງ. ຮ້ານປີ້ງເອັນປີ້ງຫົວໝູນີ້ແມ່ນຫຼາຍເນາະ. ປັດຈຸບັນນີ້ກໍມີຢູ່ແຕ່ວ່າໜ້ອຍເດ້. ມີຮ້ານອົງໝີ່ ປີ້ງແບ້ ປີ້ງຫຍັງ ເລືອດແປງແບ້ ເລືອດແປງເປັດ ຄົບຢູ່ນີ້. ຊິຕີ້ເພັກເນາະ ໂຮງໜັງດົງໂດກ ໂຮງຊີເນ່ວ່າຊັ້ນເນາະ ໂຮງຊີເນ່ດົງໂດກ ເປີດໄດ້ປະມານ 10 ປີນີ້ແລ້ວເນາະ. ຮ້ານໂດຍຄາເຟ້ ແຟຊັ່ນຊັອບ ໄປຊື້ນີ້ເຂົ້າດົງໂດກເດີພີ່ນ້ອງເດີເນາະ. ເຂົ້າໄປມະຫາໄລດົງໂດກເນາະ ແຕ່ວ່າເປັນທາງອອກເນາະ ທາງເຂົ້າຕ້ອງໄປເຂົ້າທາງຫຼັງເພິ່ນເດ້. ມະຫາວິທະຍາໄລແຫ່ງຊາດເນາະ. ນີ້ແຫຼະເພິ່ນວ່າສາວດົງໂດກບໍ່ທຳມະດານະ ຢູ່ບ່ອນນີ້ແຫຼະເນາະ. ຕະກີ້ປ້າບ່າວຄຳເລົ່າສູ່ຟັງນີ້ ໂອ້ ກະດົງເນາະ ລາວວ່າເນາະ ດົງ ມີແຕ່ຕົ້ນໄມ້ຕົ້ນຕອກ ມີແຕ່ອາຄານຮຽນບໍ່ຮອດ 10-20 ຫຼັງຊີ້ເນາະ. ດົງໂດກນີ້ ທາງຫຼັງກະເປັນສະຕູດິໂອນ້ຳຫັ້ນເນາະ ເທົ່ານັ້ນ. ຂີ່ລົດຖີບຕັ້ງແຕ່ພຸ້ນເນາະ ຕັ້ງແຕ່ໜອງຈັນ ຕັ້ງແຕ່ດົງບາລານພຸ້ນມາຮຽນຢູ່ນີ້ ລາວວ່າບໍ່ແມ່ນງ່າຍ ແຕ່ກີ້ນະ. ກະຊິບໍ່ແມ່ນງ່າຍຄືລາວເວົ້າເດ້ເນາະ ແຕ່ກີ້ທາງກະຊິຍາກແດ່ເນາະ. ຈັບລົດຖີບຟີນິກ ລົດຖີບນົກຍູງຫັ້ນນະເນາະ ລົດຖີບໂປໂຊຫັ້ນ ລົດຖີບສະແຕນດາດຫັ້ນ ມານຳໝູ່ ຂີ່ເປັນເພິງເປັນແພມາເນາະ. ບໍ່ແມ່ນງ່າຍລາວວ່າແຕ່ກີ້. ແຕ່ຜູ້ໃດໄດ້ຂີ່ລົດຖີບໂປໂຊນີ້ກໍບໍ່ແມ່ນງ່າຍເດ້ເນາະ. ຄັກວ່າຊັ້ນເດ້ເນາະ ຂອງຝຣັ່ງເສດ ແມ່ນບໍ່? ລົດຫຼາຍເດ້ພີ່ນ້ອງ. ນີ້ກໍ BRT ເນາະ ເພິ່ນຍັງສ້າງບໍ່ແລ້ວເທື່ອ. Bus Rapid Transit ເນາະ ສະຖານີເຊື່ອມຕໍ່ລົດເມດ່ວນ. ແລ້ວບາງຈຸດ ບາງຈຸດຍັງບໍ່ແລ້ວເທື່ອນະພີ່ນ້ອງ ຍັງສືບຕໍ່ໄປເລື້ອຍໆ. ອ້າຍນ້ອງຈະລາຈອນເພິ່ນກໍອອກມາລະບາຍລົດຢູ່ນະພີ່ນ້ອງເນາະ. ໄປ ດຽວໄປເບິ່ງອ້ອມຂ້າງອ້ອມແອວຂອງມະຫາໄລດົງໂດກຕໍ່ນະພີ່ນ້ອງ ກະເທີນໄດ້ມາແລ້ວເນາະ. ນີ້ໂຮງຮຽນສາທິດ ນີ້ກັບຊ້າຍມືນີ້ ໂຮງຮຽນປະຖົມສົມບູນສາທິດ Primary School ເນາະ ຕົວນີ້. ເຂດນີ້ແຕ່ກີ້ຄືເປັນທາງແດງນະພີ່ນ້ອງ ເຂດນີ້ຫາກະມີທາງເບຕົງບໍ່ຮອດ 5 ປີເດ້ ຫວ່າງໜຶ່ງນີ້ເນາະ ຫຼັງໂຄວິດມານີ້ຫາກະສ້າງນີ້ ທາງເສັ້ນນີ້ນະ. ແຕ່ກີ້ກໍເປັນທາງແດງ ແລ້ວມາທາງຢາງ ທາງຢາງລະເພເນາະ ແລ້ວຈຶ່ງມາເປັນທາງເບຕົງ ລອດ ໄຄແດ່ບາດນັ້ນນະເນາະ ລອດໄປ. ນີ້ມັດທະຍົມສົມບູນສາທິດເນາະ ມ.1 ຫາ ມ.7. ເອົາ ຈັກໃຜຊິໄປໃຜຊິມາບາດນີ້ ເອົາ. ກ້ຳຊ້າຍກໍແມ່ນເດີ່ນບານສະຖາປັດນະພີ່ນ້ອງ. ເດີ່ນບານໂຮງຮຽນສະຖາປັດ. ເປັນກ່ຽວກັບ ເພິ່ນຮ້ອງວ່າອີ່ຫຍັງ ດີໄຊເນາະ ພາຍໃນຕ່າງປະເທດ ແລ້ວກໍໂຄງສ້າງຕ່າງໆ ນີ້ກໍແມ່ນສະຖາປັດນີ້ແຫຼະເນາະ. ບໍ່ຮູ້ວ່າແມ່ນເຄຫາດຽວກັນບໍ່ເນາະ ໜ້າຈະແມ່ນດຽວກັນເນາະ ເຄຫາ ຮຽນເຄຫາ ຮຽນຫຍັງກໍໜ້າຈະແມ່ນສະຖາປັດນີ້ແຫຼະ ຫຼືວ່າເຄຫາແມ່ນການກໍ່ສ້າງບໍ່ເນາະ. ຖືກຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີເນາະ ບາງເທື່ອຂໍ້ມູນບໍ່ແໜ້ນພໍເນາະ. ໂອເຄເລີຍເດ້ເສັ້ນທາງນີ້ ແຕ່ວ່າທາງຂອບນີ້ໜ້າຈະນັ້ນເດ້ເນາະ ໜ້າຈະມີແນວກັ້ນເດ້ເວີຍ ສຽວໆເດ້ ເວລາລົດເຈີດລົດຫຍັງລົງນີ້ແມ່ນ ໂອ້ ເຈັບໜັກເດ້ພີ່ນ້ອງເດີເນາະ ຄູມັນສູງຫັ້ນນະເນາະ ບ່າທາງນະ. ນີ້ກໍແມ່ນເດີ່ນອອກກຳລັງກາຍຂອງ ມຊ ເນາະ ເພິ່ນຮ້ອງວ່າເດີ່ນກິລາ ມຊ ພີ່ນ້ອງ. ເດີ່ນກິລາ ມຊ ໃນປັດຈຸບັນ ໂອເຄເລີຍເນາະ. ຕອນແລງຄົນກໍຊິມາອອກກຳລັງກາຍນີ້ເຕັມພີ່ນ້ອງເອີຍເນາະ. ນີ້ສະຕູດິໂອນ້ຳໂຕນີ້ນີ້ແມ່ນຕັ້ງແຕ່ສະໄໝປ້າບ່າວຄຳມາຮຽນໜັງສືພຸ້ນເລີຍເນາະ ລາວວ່າຊັ້ນເນາະ. ເລົ່າສູ່ຟັງຕໍ່ ຖືກຜິດຂໍໂທດຂໍອະໄພເດີພີ່ນ້ອງເດີ. ສະໜາມກິລາ ມຊ ນີ້ເລີ່ມປະມານ 4 ໂມງແລງນີ້ ຜູ້ສາວແຕກຍົວະໆ ພີ່ນ້ອງ ເຕັມເນາະ ຜູ້ສາວຢູ່ນີ້ ຜູ້ສາວ ຜູ້ບ່າວນ້ອຍ ຜູ້ບ່າວເຫີມ ຄົບ ຜູ້ໃດຢາກມາເບິ່ງລະມາເບິ່ງເດີເນາະ ຫຼາຍອີ່ຫຼີເຂດນີ້ນະ. ຍັງມາເດີ່ນຈອດລົດຢູ່ໂຕນີ້. ບໍ່ຮູ້ວ່າຮ້ານປີ້ງຂາປະຈຳບ່າວຄຳຍັງເປີດບໍ່ເນາະ? ໂອ້ ເປີດຢູ່ ເປີດຢູ່ພີ່ນ້ອງ. ມາແວ່ກິນປີ້ງ ກິນປີ້ງແລ້ວກໍໄປວຽກຕໍ່ເນາະ. ມີບໍ່ປີ້ງເຂົ້ານີ້? ປີ້ງເຂົ້າຮ້ານເພິ່ນນີ້ກໍແຊບເປັນພິເສດເດ້ພີ່ນ້ອງເອີຍເນາະ ຄັກເດ້ ປີ້ງເຂົ້າຮ້ານເພິ່ນນີ້ ບໍ່ຮູ້ວ່າຍັງບໍ່. ປີ້ງເຂົ້າເຮົາເບິດແລ້ວວະນີ້? ໂອ້ ບໍ່ໄດ້ປີ້ງເຂົ້າຊ້ຳ ກິນປີ້ງໝູສະເຕັກນະພີ່ນ້ອງ. ປີ້ງຫົວໝູນີ້ແມ່ ປີ້ງເທົ່າໃດ 10 ຄືເກົ່າຫວາ? ແມ່ນ ຄືເກົ່າແຫຼະ. ເດ້ ອັນນີ້ກໍມີ ນີ້ສອງອັນ ແລ້ວແມ່ນຫຍັງ? ອັນນີ້ບ່ອນອັນນັ້ນ ໜ້າກາກຫວາ? ແມ່ນ ແມ່ນ ໜ້າກາກມັນບໍ່ ມາຊອຍເລີຍສອງອັນນັ້ນນະ ບໍ່ຕ້ອງແຫ້ງຫຼາຍ ຊອຍໂລດ. ເຂົ້າ 5,000 ໄດ້ເດີ ຂາຍປີ້ງນະພີ່ນ້ອງ. ປົກກະຕິມີປີ້ງເຂົ້າ ແຕ່ມື້ນີ້ເພິ່ນວ່າໂຈະ ແມ່ເພິ່ນວ່າ ຮ້ອນໂພດເພິ່ນວ່າ. ປີ້ງຕັບກໍມີນະພີ່ນ້ອງ ປີ້ງຕັບ ປີ້ງຫົວໃຈ ຄົບ. ຫຼັງ ມຊ ເດີພີ່ນ້ອງເດີເນາະ ຜູ້ໃດຢາກມາຊື້ມາຊີມກໍມາໄດ້ເນາະ. ຂອງເຮົາເດ້ອ້າຍ ຊ່ອຍຕັດໃຫ້ແດ່. ໂດຍ ເບິດສອງຫັ້ນແຫຼະ. ຈະມີຫຼາຍປີ້ງເດ້ພີ່ນ້ອງ ປີ້ງສາມຊັ້ນນີ້ກໍມີ. ປ່ຽນເດີອ້າຍເດີ ເອົາຕົວນີ້ຊະ. ຂາຍແຕ່ 6 ໂມງເຊົ້ານະພີ່ນ້ອງ ເບິດແລ້ວເພິ່ນກໍເມືອ ດຽວກໍເມືອແລ້ວນີ້ ເບິດແລ້ວນີ້ນະ. ສິ້ນສຸດພາລະກິດເນາະ ຂີ່ລົດແຕ່ໃນເມືອງອອກມາກິນປີ້ງຊີ້ນໝູດົງໂດກ. ປີ້ງຈັກໂລມື້ໜຶ່ງແມ່? 10 ໂລ ຮອດບໍ່? ປະມານ 10 ໂລເນາະ. ມື້ນີ້ໝູພັນຕິ? ບໍ່ ໝູລາດຄືເກົ່າ. ລາດຄືເກົ່າອີກແລ້ວ. ໂອ້ ເກືອບໝູລາດພີ່ນ້ອງ. ຄິດວ່າໄດ້ຕະຫຼາດລາວຕະຫຼອດຊັ້ນເດ ລົງໝໍ້ບ້ານ. ໃຈໄດ້ເດີ. ເອົາ ເດີນທາງຕໍ່ພີ່ນ້ອງ ໄດ້ກິນເຂົ້າກິນນ້ຳລະ. ພົບກັນໃໝ່ຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວຄຳພາມາສຳຫຼວດລະຫວ່າງເສັ້ນທາງມາດົງໂດກນຳກັນ ເບິ່ງສະພາບລວມຂອງການຈະລາຈອນໃນວຽງຈັນໃນປັດຈຸບັນນະພີ່ນ້ອງເນາະ. ພົບກັນໃໝ່ໃນຄລິບໜ້າ. ຄລິບນີ້ກໍຂໍຂອບໃຈທີ່ເຂົ້າມາຮັບຊົມນະພີ່ນ້ອງ. ພົບກັນໃໝ່ໃນຄລິບໜ້າເດີເນາະ. ບາຍບາຍເນາະ. ນີ້ກໍແມ່ນຕະຫຼາດເຂນເດີພີ່ນ້ອງ. ເມື່ອກີ້ຕັດຄລິບໄປລະ ຮູ້ສຶກວ່າ ໂອ້ຍ ຕື່ມໜ້ອຍໜຶ່ງຊະເນາະ. ໃຫ້ໄດ້ເຫັນລວມໆ ໃນ ມຊ ກໍໜ້າຈະມີຄົນຖ່າຍຫຼາຍແລ້ວເນາະ. ອັນນີ້ຖ່າຍອ້ອມນອກໃຫ້ໄດ້ເບິ່ງຊະ. ມີເຊເວັນອີເລເວັນພ້ອມເດ້ ມີເຊເວັນອີເລເວັນ. ເພິ່ນຮ້ອງວ່າຕະຫຼາດວິທະຍາເຂດດົງໂດກນະພີ່ນ້ອງ. ໂຕນີ້ຫຼັງຄາກໍຊິມົນໆຄືເກົ່າແຫຼະເນາະ ເນື່ອງຈາກວ່າຂີ້ຝຸ່ນອາດຈະຫຼາຍແດ່ເນາະ. ຮ້ານຄ້າຮ້ານຂາຍນີ້ມັນແໜ້ນເລີຍພີ່ນ້ອງ ຈຸດນີ້. ຄ່າເຊົ່ານີ້ກໍບໍ່ແມ່ນງ່າຍເນາະ. ຄົບ. ແຕ່ສ່ວນຫຼາຍຈະເປັນເຮືອນຊັ້ນດຽວນະພີ່ນ້ອງ. ເຂດນີ້ ບໍ່ຮູ້ວ່າເປັນຫຍັງເນາະ ເປັນເຮືອນເຊົ່າທຳມະດາທົ່ວໄປບໍ່ ຫຼືວ່າຈັ່ງໃດ. ໄປຊື້ຂະໜົມວຽງຄຳເນຍ. ແລ້ວລ້ຽວຂວາຂຶ້ນມາທາງຫໍພັກຊີເກມນະພີ່ນ້ອງ. ເສັ້ນທາງອວຍຈັກໜ່ອຍເດີເຂດນີ້. ນີ້ ຫໍພັກຊີເກມໃນປັດຈຸບັນ ອາຄານສີ່ຫ້າຊັ້ນນະພີ່ນ້ອງ. ກົກສຳສາເປັນຮົ່ມເປັນເງົາດີນະເຂດນີ້. ງາມດີຢູ່ເດ້. ເປີດ 6 ໂມງເຊົ້າ ປິດ 10 ໂມງເຄິ່ງກາງຄືນເດີພີ່ນ້ອງ. ສຳລັບຫໍພັກຊີເກມເນາະ. ພົບກັນໃໝ່ໃນຄລິບໜ້າແທ້ພີ່ນ້ອງເດີ. ຄລິບນີ້ບ່າວຄຳປິດພຽງເທົ່ານີ້ເນາະ. ບາຍບາຍ ໄຊໂຍນາຣະເນາະ. ພົບກັນ.